ຜູ້ຊົມທີ່ເຄົາລົບ, ປີນີ້ເປັນປີມະຫາສາມັກຄີມິດຕະພາບລະຫວ່າງສອງຊາດລາວ-ຫວຽດນາມ, ເຊິ່ງເປັນປີຄົບຮອບ 55 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ ຄົບຮອບ 40 ປີສຳລັບການເຊັນສົນທິສັນຍາມິດຕະພາບ ແລະ ການຮ່ວມມື. ສະນັ້ນ ວັນນີ້ພວກເຮົາຈະມາຮູ້ຈັກກັບການພົວພັນຮ່ວມມືລະຫວ່າງນະຄອນຫຼວງວຽງຈັນກັບ ສສ ຫວຽດນາມ, ລວມທາງດ້ານເສດຖະກິດ, ການຄ້າ ແລະ ການລົງທຶນລະຫວ່າງສອງຝ່າຍ. ເປັນກຽດຮ່ວມສົນທະນາໃນວັນນີ້ ໄດ້ຮັບກຽດຈາກທ່ານ ປະລິນຍາເອກ ອະນຸພາບ ຕຸນາລົມ ຮອງເລຂາຄະນະພັກນະຄອນຫຼວງວຽງຈັນ. ສະບາຍດີທ່ານ. ເຈົ້າ, ວັນນີ້ຮູ້ສຶກເປັນກຽດຢ່າງຍິ່ງເນາະ ທີ່ທ່ານໄດ້ໃຫ້ກຽດກັບລາຍການຂອງພວກເຮົາ. ກ່ອນອື່ນຢາກຮູ້ວ່າ ລະຫວ່າງນະຄອນຫຼວງວຽງຈັນກັບ ສສ ຫວຽດນາມ ພວກເຮົາມີການພົວພັນຮ່ວມມືກັນໃນດ້ານໃດແດ່ທ່ານ ໃນປັດຈຸບັນນີ້? ປັດຈຸບັນນີ້ການຮ່ວມມືລະຫວ່າງນະຄອນຫຼວງວຽງຈັນກັບ ສສ ຫວຽດນາມນີ້ ເກືອບວ່າຮອບດ້ານ. ເຈົ້າ. ທາງດ້ານເສດຖະກິດສັງຄົມ, ທາງດ້ານວັດທະນະທຳ, ທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ມາແຕ່ລະຂະແໜງການກໍ ເຈົ້າ ມີຫຼາຍ. ສະແດງວ່າຮອບດ້ານເລີຍເນາະ ເຈົ້າ ທ່ານເນາະ. ຮອບດ້ານ ສາມາດວ່າໄດ້. ແລ້ວເວົ້າສະເພາະທາງດ້ານການເມືອງເນາະ ຄືພວກເຮົາມີອຸດົມການອັນດຽວກັນ ແລ້ວກໍພວກເຮົາມີມູນເຊື້ອອັນດີງາມນຳກັນມາຕັ້ງແຕ່ດົນນານແລ້ວ. ທາງດ້ານການເມືອງນີ້ ນະຄອນຫຼວງວຽງຈັນກັບບັນດາແຂວງຕ່າງໆຂອງ ສສ ຫວຽດນາມນີ້ ມີການພົວພັນຮ່ວມມືກັນຄືແນວໃດທ່ານ ແລ້ວກໍມີຄວາມແໜ້ນແຟ້ນຄືແນວໃດເຈົ້າ? ທາງດ້ານການເມືອງນີ້ ກ່ອນອື່ນແມ່ນເວົ້າເຖິງທາງດ້ານອຳນາດການປົກຄອງ ທາງດ້ານພັກຂັ້ນນະຄອນຫຼວງນີ້ກ່ອນ ກໍໄດ້ມີການປະສານສົມທົບ ແລະ ມີການແລກປ່ຽນຄະນະຜູ້ແທນທຸກປີ. ເຈົ້າ. ເປັນປົກກະຕິ. ເພິ່ນມາ ຫຼືວ່າເຮົາກໍໄປຫາເພິ່ນ. ເຈົ້າ. ເປັນປົກກະຕິ ປີໜຶ່ງເທື່ອໜຶ່ງສອງເທື່ອຢ່າງໜ້ອຍ. ແລະ ນອກຈາກນັ້ນແລ້ວແມ່ນຍັງມີຂັ້ນເມືອງອີກ ຂອງເຮົາກໍໄດ້ໄປ ແລ້ວກໍຮອບດ້ານ ເກືອບທຸກຂະແໜງການກໍຕ້ອງໄດ້ໄປ. ເຈົ້າ. ເມື່ອມີເງື່ອນໄຂ ພວກເຮົາກໍໄດ້ໄປ ໄດ້ມາແລກປ່ຽນທາງດ້ານການເມືອງນຳ. ອັນພິເສດທາງດ້ານການເມືອງທີ່ສຸດ ອັນນັ້ນແຫຼະແມ່ນເລື່ອງການແລກປ່ຽນທາງດ້ານທິດສະດີ. ເຈົ້າ. ທິດສະດີອັນໃດ ບ່ອນວ່າການແລກປ່ຽນທາງດ້ານໂຮງຮຽນທິດສະດີການເມືອງ. ເຈົ້າ. ໂດຍສະເພາະແມ່ນໂຮງຮຽນການເມືອງ ການປົກຄອງຢູ່ໜອງບົວທອງ. ເຈົ້າ. ສຳຄັນບັນດາຂະແໜງການທີ່ພວກເຮົາເຫັນວ່າມັນມີບັນຫາຫຼາຍນະ ພວກເຮົາແຮ່ງໄດ້ໄປແລກປ່ຽນນຳເພິ່ນຫຼາຍ. ເຈົ້າ. ເປັນຕົ້ນທາງດ້ານໃດທ່ານ? ໃນນີ້ລະແມ່ນຕົວຢ່າງຄືວ່າ ທາງດ້ານການເງິນ ຕົວຢ່າງນັ້ນເນາະ ພວກເຮົາພົບຄວາມຫຍຸ້ງຍາກ ກໍບໍ່ແມ່ນດອກ ເວລາບໍ່ພົບຄວາມຫຍຸ້ງຍາກ ພວກເຮົາໄດ້ຜົນສຳເລັດ ພວກເຮົາກໍມາແລກປ່ຽນເປັນປົກກະຕິ. ເຈົ້າ. ທາງດ້ານການເງິນ ໃນນັ້ນແຫຼະແມ່ນທາງດ້ານສ່ວຍສາອາກອນ ເກັບລາຍຮັບເຂົ້າງົບປະມານຂອງລັດນີ້. ເຈົ້າ. ກໍໄດ້ໄປແລກປ່ຽນເປັນປົກກະຕິ. ອາດຈະເວົ້າຢູ່ໃນນີ້ນີ້ ການຊ່ວຍເຫຼືອຂອງນະຄອນຫຼວງ ຂະແໜງກະສິກຳນີ້ແມ່ນກະກວ້າງ. ເຈົ້າ. ທັງຜ່ານອົງການປົກຄອງນະຄອນຫຼວງ ທັງຜ່ານບັນດາອົງການຈັດຕັ້ງຂັ້ນສູນກາງ ບັນດາກະຊວງ. ເຈົ້າ. ກະຊວງກະສິກຳປ່າໄມ້ນີ້ ມັນກໍໄດ້ຜ່ານ. ສະນັ້ນໄດ້ການຊ່ວຍເຫຼືອ ຕົວຢ່າງຄືຊົນລະປະທານຂະໜາດໃຫຍ່ເດ້ ມັນກໍເຮັດທັນສະໄໝດີ. ນອກຈາກຊົນລະປະທານແລ້ວ ແມ່ນເລື່ອງການປູກຝັງ ນັບທັງແນວພັນ. ເຈົ້າ. ແນວພັນພືດ ຕົວຢ່າງໃນແນວພັນເຂົ້າເນາະ ແນວພັນເຂົ້າດຽວນີ້ນີ້ ທີ່ດີທີ່ສຸດສະໜອງໃຫ້ເຂົ້າເຈົ້າຫັ້ນນະ. ເຈົ້າ. ແລະແມ່ນຈາກເພິ່ນແຫຼະ. ອໍ ເພິ່ນເອົາໃຫ້ໂຮງງານເບຍຂອງເຮົາໄດ້ຫຼຸດຜ່ອນການຊື້ເຂົ້າເຈົ້າຈາກບ່ອນອື່ນ ຈາກປະເທດອື່ນຫັ້ນ ກໍຍ້ອນເພິ່ນສະໜອງແນວພັນໃຫ້. ເຈົ້າ. ຂະແໜງສຶກສານີ້ ພວກເຮົາໄດ້ຮັບການຊ່ວຍເຫຼືອຂອງເພິ່ນໃຫ້ກໍ່ສ້າງລູກຫຼານຂອງພະນັກງານ ລູກຫຼານຂອງພໍ່ແມ່ປະຊາຊົນ. ເຈົ້າ. ທີ່ເປັນພົນລະເມືອງນະຄອນຫຼວງ ກໍໄດ້ໄປຮຽນ ໂດຍສະເພາະແມ່ນຢູ່ໂຮຈິມິງ. ເຈົ້າ. ຢູ່ໂຮຈິມິງ ຕໍ່ມາຢູ່ຮາຕິງ ຈາກໂຮຈິມິງກໍຂຶ້ນມາເຫວ ໄປທາງທຶນຂອງເພິ່ນເດ້. ແຕ່ກ່ອນເພິ່ນເອົາໃຫ້ປີລະຫ້າທຶນ. ເຈົ້າ. ໄປຮຽນຂັ້ນປະລິນຍາຕີຂຶ້ນໄປ. ປະລິນຍາຕີ. ແມ່ນແຫຼະ. ດຽວນີ້ເພິ່ນກະຈະໃຫ້ຮອດ 10 ທຶນ. ເຈົ້າ ເພີ່ມຂຶ້ນອີກເນາະ. ເພີ່ມຂຶ້ນອີກ ເປັນ 10 ທຶນຕໍ່ປີເນາະທ່ານເນາະ. ແລ້ວບັດນີ້ ນອກຈາກນັ້ນແຫຼະ ເພິ່ນກໍໄດ້ມີການຊ່ວຍເຫຼືອທາງດ້ານສາທາລະນະສຸກ. ເຈົ້າ. ສາທາລະນະສຸກນີ້ຊ່ວຍເຫຼືອແບບໃດ? ເພິ່ນຕົ້ນຕໍນອກຈາກການຝຶກງານແລ້ວ ເພິ່ນກໍສົ່ງທີມແພດຂອງເພິ່ນມາເກືອບວ່າທຸກປີ. ເຈົ້າ. ເພິ່ນເອົາມາຈາກໂຮຈິມິງ ຫຼື ຈາກນະຄອນຮາໂນ້ຍ ເອົາມາແບບວ່າມາຊ່ວຍເຫຼືອລ້າໃນການກວດສຸຂະພາບ. ໂອ້ ໃຫ້ພໍ່ແມ່ປະຊາຊົນ. ແມ່ນແຫຼະ ໃນການຜ່າຕັດ. ຕົວຢ່າງຄືສົບແບ່ງນີ້ ເພິ່ນ ພວກເຮົາເຮັດຫຼາຍ. ເພິ່ນມາຜ່າຕັດໃຫ້ພວກເຮົາຫຼາຍປີມາແລ້ວ. ເຈົ້າ. ມາເປັນຊຸດເປັນຊຸດ ເຕົ້າໂຮມ. ມັນເຖິງວ່າແມ່ນເອີ້ນວ່າຊ່ວຍເຫຼືອນະຄອນຫຼວງ ແຕ່ວ່າກໍແມ່ນໃນຂອບເຂດທົ່ວປະເທດ ເຕົ້າໂຮມໝົດເດ້. ເຈົ້າ. ຜູ້ເຈັບຜູ້ເປັນຫັ້ນນະ ກໍໄດ້ມາຫຼາຍ ມາເຕົ້າໂຮມຢູ່ນີ້ແຫຼະ. ມັນເປັນ ເອີ້ນວ່າເປັນປະເພນີເລີຍ. ເຈົ້າ. ໃນການຊ່ວຍເຫຼືອຂອງເພິ່ນຫັ້ນ ໃນຂະແໜງສາທາລະນະສຸກຫັ້ນ. ແລະ ນອກຈາກນັ້ນ ອົງການຈັດຕັ້ງມະຫາຊົນກໍໄປ ສະຫະພັນກຳມະບານ ແນວໂຮມ ແມ່ຍິງ ຊາວໜຸ່ມ ເພິ່ນກໍໄປພົວພັນກັນເປັນປົກກະຕິ. ເຈົ້າ. ເຈົ້າ ຖືວ່ານະຄອນຫຼວງຂອງພວກເຮົາໄດ້ຮັບການຊ່ວຍເຫຼືອຢ່າງຫຼວງຫຼາຍເນາະທ່ານເນາະ. ຫຼາຍ ຈາກທາງ ສສ ຫວຽດນາມ. ເຈົ້າ. ແລ້ວບົດຮຽນທີ່ທາງເພິ່ນມາເອົານຳເຮົາເດທ່ານ ມີບໍ່? ໂອ້ ມີ. ເຈົ້າ ກ່ຽວກັບບັນຫາໃດທ່ານ? ບົດຮຽນຂອງເພິ່ນມາເອົານຳພວກເຮົານີ້ກໍມີໃນການບໍລິຫານຕົວເມືອງຄືກັນ. ບໍລິຫານຕົວເມືອງ. ເພິ່ນກໍມີ. ເຈົ້າ ເພິ່ນກໍມີບັນຫາດ້ານນີ້ເນາະ. ເພິ່ນກໍມີບັນຫາ ເພາະວ່າໃນການຈັດສັນເພິ່ນກໍມີພົນລະເມືອງຫຼາຍ ເມືອງເກົ່າຫຼາຍ. ເຈົ້າ. ພວກເຮົາກໍ ມັນກໍຕ່າງເພິ່ນ ຄົນບໍ່ຫຼາຍປານໃດກັນ ສົມທຽບແລ້ວຫັ້ນນະ ພວກເຮົາກໍຫຍຸ້ງຍາກຢູ່ ພໍ່ແມ່ປະຊາຊົນກໍບໍ່ພໍໃຈຢູ່ ແຕ່ວ່າທຽບໃສ່ເພິ່ນ ພວກເຮົາຍັງງ່າຍກວ່າຫຼາຍ. ເຈົ້າ. ນະ ງ່າຍກ່ອນ ແລ້ວເຮົາກໍປະຕິບັດການແກ້ໄຂໄດ້. ຕົວຢ່າງ ອັນນີ້ກໍຫຼາຍຄົນກໍອາດຈະຮູ້ ແຕ່ວ່າກໍບໍ່ເຫັນວ່າມັນເປັນຜົນງານແທ້ນະ. ຕົວຢ່າງເລື່ອງນີ້ນີ້ແມ່ນການກໍ່ສ້າງທາງ ເອີ້ນວ່າທາງຊອຍ ຫຼືວ່າທາງຮ່ອມຕ່າງໆຫັ້ນ. ເຈົ້າ. ຊຶ່ງວ່າງົບປະມານຂອງລັດ ຂອງລັດຖະບານ ກໍຄືຂອງນະຄອນຫຼວງນີ້ບໍ່ພໍ. ເຈົ້າ. ຄັນບໍ່ພໍແນວນີ້ແລ້ວ ມັນ ພວກເຮົາກໍໄດ້ສົມທົບເອົາປະຊາຊົນ ແຂ່ງກັບປະຊາຊົນ. ປະຊາຊົນ. ເຈົ້າ. ທັງທຶນ ເອີ້ນວ່າເປັນເງິນເປັນຄຳ ເອີ້ນວ່າເປັນແຮງງານ ນັບທັງການຄຸ້ມຄອງຫັ້ນ ອັນນີ້ເພິ່ນກໍບໍ່ເຄີຍເຮັດ. ເພິ່ນກໍເອົາວິທີເຮົາໄປນຳໃຊ້. ເອົາວິທີເຮົາໄປນຳໃຊ້. ອໍ ເຈົ້າ. ອັນນີ້ ແລ້ວເອົາໄປ ມັນກໍໄດ້ຜົນຢູ່ບ່ອນເຂດນອກນີ້ນະ. ເຈົ້າ. ມັນກໍໄດ້ຜົນແທ້ໃນເງື່ອນໄຂ ພວກເຮົາກໍເວົ້າລວມກໍໄດ້ຜົນດີ ການທຽບໃສ່ ແມ່ນ ໃຫ້ເພິ່ນຟັງນັ້ນ. ເຈົ້າ ສະແດງວ່າຮອບດ້ານຫຼາຍເນາະ ການຮ່ວມມືທາງດ້ານການເມືອງເນາະທ່ານເນາະ. ແມ່ນແຫຼະ. ຖືວ່າມີຄວາມສະໜິດແໜ້ນ ແລ້ວກໍກວ້າງຂວາງຫຼາຍ ເລິກເຊິ່ງອີກ ເລິກເຊິ່ງອີກເນາະທ່ານເນາະ. ຮອບດ້ານ ຮອບດ້ານ. ທາງດ້ານໜຶ່ງທີ່ສຳຄັນທ່ານ ທາງດ້ານວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ. ເຈົ້າ. ຄືທີ່ຮູ້ວ່າສອງຊາດຂອງພວກເຮົາມີມູນເຊື້ອປະຫວັດສາດທີ່ເຄີຍຊ່ວຍເຫຼືອເຊິ່ງກັນແລະກັນເນາະ, ເຄີຍຮ່ວມຄຸ້ມຄອງສູ້ຮົບອັນດຽວກັນ, ແມ່ນແຕ່ເຂົ້າເມັດໜຶ່ງ ຫຼືວ່າຜັກເສັ້ນໜຶ່ງກໍບິແບ່ງກັນກິນ. ສະນັ້ນສາຍພົວພັນດ້ານນີ້ຄິດວ່າຕ້ອງພິເສດແນ່ນອນທ່ານ, ຢາກໃຫ້ທ່ານເລົ່າສູ່ຟັງເປັນແນວໃດ? ຢາກຂໍໃຫ້ພວກເຮົາໄດ້ຮູ້ວ່າ ອັນມັນມູນເຊື້ອອັນນັ້ນມັນເປັນມາຈົນເຖິງປັດຈຸບັນ ຖືວ່າສອງກຳລັງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບເຮົານີ້ພົວພັນກັນໃນສອງ ຕັດແຍກອອກຈາກກັນບໍ່ໄດ້ເນາະທ່ານເນາະ. ມັນບໍ່ແມ່ນຕັດແຍກ ມັນກະສະໜິດສະໜົມໃນ ສະໜົມ ເງື່ອນໄຂສົງຄາມແນວໜຶ່ງ ໃນເງື່ອນໄຂນີ້ແນວໜຶ່ງ ໃນເງື່ອນໄຂນີ້ແມ່ນຊ່ວຍເຫຼືອໃນການວຽກງານ ຊ່ວຍເຫຼືອໃນການສະຫຼອງ. ເຈົ້າ. ໃນເງື່ອນໄຂສັນຕິພາບກໍແມ່ນໄປມາຫາສູ່ມ່ວນຊື່ນສະຫຼອງກັນຫຼາຍ ໃນເວລາຫຍຸ້ງຍາກວຽກງານມີການແກ້ໄຂ ປະສານກັນຫຼາຍ. ເຈົ້າ. ຊ່ວຍເຫຼືອກັນຫຼາຍ ແຕ່ວ່າໃນສົງຄາມເພື່ອເຮັດເສິກເນາະນຳກັນຫຼາຍ ແຕ່ພວກເຮົາດຽວນີ້ນີ້ຊ່ວຍເຫຼືອໃນການປະຕິບັດໜ້າທີ່ວຽກງານ ພັດທະນາປະເທດຊາດ ປ້ອງກັນ ຊ່ວຍກັນ ແລະ ພັດທະນາ ແລະ ຮ່ວມກັນມ່ວນຊື່ນ ຊົມໃຊ້ ຮ່ວມກັນສະຫຼອງຜົນສຳເລັດນະ. ແຕ່ແນ່ນອນ ໃນນີ້ນີ້ ພາກປະຕິບັດຕົວຈິງນີ້ ພວກເຮົາກໍເວົ້າບໍ່ໄດ້ໝົດເນາະ. ເຈົ້າ. ຂອງການຊາດ ແຕ່ວ່າສຳຄັນຢາກໃຫ້ເວົ້າວ່າການປະສານສົມທົບແມ່ນແໜ້ນແຟ້ນກວ່າໝູ່. ເຈົ້າ. ບໍ່ມີຫຍັງອີກ ໃນການປະສານທີ່ແໜ້ນແຟ້ນກວ່າໝູ່ໝົດ ທັນການກວ່າໝູ່ໝົດ ຮອບດ້ານກວ່າໝູ່ໝົດ. ເຈົ້າ. ແມ່ນຂະແໜງປ້ອງກັນຊາດ ປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ສາຍພົວພັນມິດຕະພາບລະຫວ່າງນະຄອນຫຼວງວຽງຈັນກັບ ສສ ຫວຽດນາມ ຍາມໃດກໍໄດ້ຮັບການເອົາໃຈໃສ່ ແລະ ເພີ່ມພູນຄູນສ້າງຕະຫຼອດມາ ແລະ ຈະໝັ້ນຄົງຖະໜອມແກ່ນສືບຕະຫຼອດໄປໃນອະນາຄົດ ຢ່າງບໍ່ມີວັນຈືດຈາງເນາະ. ວັນນີ້ຂໍຂອບໃຈຢ່າງສູງນຳທ່ານປະລິນຍາເອກ ອະນຸພາບ ຕຸນາລົມ ຮອງເລຂາຄະນະພັກນະຄອນຫຼວງວຽງຈັນ ທີ່ສະຫຼະເວລາໃຫ້ກຽດຮ່ວມສົນທະນາກັບລາຍການໃນມື້ນີ້. ຂອບໃຈຫຼາຍໆທ່ານ. ເຈົ້າ.